ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ເປັນບັນຍາກາດຍາມເຊົ້າໆ ລຸກໜຶ້ງເຂົ້າເປົ່າໄຟເນາະ ແລ້ວກໍຊິເຮົາໄປຫາສາຍຟ້າເບິ່ງ ເພິ່ນຕື່ນແລ້ວບໍ່ຕອນເຊົ້ານີ້ເນາະ. ເພາະວ່າບາງກະເບິ່ງໝໍ້ເຂົ້າທາງພີ້ ພໍ່ແມ່ພີ່ນ້ອງເນາະ. ຫຼັງຈາກໜຶ້ງເຂົ້າໜຶ້ງນ້ຳແລ້ວ ເຮົາກໍຊິໄດ້ສານຕໍ່ວຽກງານນັ້ນແຫຼະ ຊິເຮັດໃຫ້ເພິ່ນໃຫ້ມັນແລ້ວຊິ ຈັ່ງນັ້ນກໍຊິເຮົາຮອດໜ້າຝົນແລ້ວມັນຊິຍາກ ພໍ່ແມ່ພີ່ນ້ອງເອີຍເນາະ. ເອົາໃຈສູ້ຊ່ອຍກັນເດີພີ່ນ້ອງເດີ ເປັນກຳລັງໃຈໃຫ້ກັບຜົມແດ່ເນາະ ເນາະ. ເຮັດຈະໄດ້ແຫຼະ ໄດ້ເຮັດມາແລ້ວ ໄດ້ຊ່ອຍເພິ່ນແລ້ວ ກະຢ່າເຮີມັນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຢາກໃຫ້ເພິ່ນມີບ່ອນດັງຟືນດັງໄຟເນາະ ຄືເຫັນນີ້ແຫຼະນີ້ ຄັນວ່າບໍ່ມີຝົນຕົກຟ້າລົງກະຊິຍາກເພິ່ນເນາະ. ຖ້າວ່າຝົນຕົກຟ້າລົງກະນັ່ງດັງສະບາຍຢູ່ໃນເລີຍກະໂອເຄຢູ່ເນາະ. ໄປ ນີ້ ໜຶ້ງເຂົ້າໜຶ້ງນ້ຳ ພໍ່ແມ່ພີ່ນ້ອງເອີຍ ໜຶ້ງເຂົ້າເປົ່າໄຟກ່ອນເນາະ. ບັນຍາກາດຍາມເຊົ້າພຸ້ນ ຊິປຸກສາຍຟ້າມາເກີໄກ່ກ່ອນຕອນເຊົ້າເນາະ. ນ້ອງເພິ່ນກໍຄືຮູ້ຈັກຫັ້ນແຫຼະເດັກນ້ອຍ. ໄປທຸກຄົນ ອັນນີ້ເຮົາກະເທພື້ນເທຫຍັງກະແລ້ວເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳເລັດສົມບູນແລ້ວໄດ໋ ມີແຕ່ວ່າຊິໃສ່ໄມ້ອີກ ໃສ່ທາງໜ້ານີ້ແຫຼະ ໄມ້ມັນກະບໍ່ພໍດອກທຸກຄົນເອີຍເນາະ. ຊິໃສ່ອັດປານນີ້ເດ້ເນາະ ກະເບິ່ງຕົວຈິງພໍ່ແມ່ພີ່ນ້ອງເນາະ. ທາງບ່າວບີວ່າໃສ່ທາງໜ້າອີກມັນຈະງາມວ່າຊັ້ນ ເຮົາກະຊິໃສ່ອີກເນາະ. ແຕ່ກະນີ້ແຫຼະເນາະ ບາດນີ້ເຮົາກະຊິໄດ້ລູບໄດ້ອັນນັ້ນໃຫ້ມັນພຽງໆກັນອີກ ພໍ່ແມ່ພີ່ນ້ອງເອີຍ. ແຕ່ອັນນີ້ພຽງບໍ່ກະພຽງທຸກຄົນ ແຕ່ວ່າຢາກລູບບໍ່ຢາກໃຫ້ມັນນັ້ນ ເປັນກະຕຸດກະຕິດນະນະ. ກະຊິລູບໃສ່ບ່ອນໃດມັນເປັນກະຕຸດກະຕິດກະໄດ້. ກະສ່ຳບໍ່ແມ່ນມືອາຊີບຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ກະງາມສ່ຳນີ້ແຫຼະ ພໍໃຫ້ນ້ອງໄດ້ດັງຟືນດັງໄຟເນາະ ຊ່ອຍສຸດແຮງ ພໍ່ແມ່ພີ່ນ້ອງເອີຍເນາະ ລຸຍເຕັມທີ່. ມື້ນີ້ກະວ່າຊິພາກັນກໍ່ຂຶ້ນໄດ໋ ໃນຕອນເຊົ້ານີ້ກະວ່າຊິຂົນດິນມານີ້ກະກໍ່ຂຶ້ນແຫຼະທຸກຄົນເອີຍ. ທາງນີ້ເພິ່ນຈະເຮັດໃຫ້ຈົ່ງໄວ້ເປັນປະຕູເດີທາງນີ້. ເພິ່ນຢາກໃຫ້ໃສ່ເປັນປະຕູເພິ່ນວ່ານະ ກໍຕາມທີ່ເພິ່ນວ່າແຫຼະທຸກຄົນ. FC ເພິ່ນກໍແນະນຳມາເນາະວ່າ ຕອນຊິກໍ່ກໍໃຫ້ຕອກເຫຼັກຕອກອີ່ຫຍັງກອດໄວ້ ໃຫ້ມັນແໜ້ນໄປນຳເພິ່ນວ່າເນາະ. ກໍຄືຊິແມ່ນຄວາມເພິ່ນຢູ່ ວ່າເພິ່ນກໍຄືຊິມີປະສົບການຫຼາຍນະ ເພິ່ນແນະນຳມາ. ກະເຫຼັກເຮົາກໍບໍ່ມີ ເຮົາກໍຊິອາໄສແຕ່ຕະປູເດີ. ເຮົາຕອກຕະປູໃສ່ແບບນີ້ມັນກະຢູ່ຄືກັນ ແຕ່ວ່າເນາະ ຕອກໃສ່ນີ້ ຕອກໃສ່ປະມານເຄິ່ງຕະປູ ເຮົາກໍພັບລົງ ແລ້ວເຮົາກະກໍ່ຂຶ້ນມາເລີຍທຸກຄົນ ກໍ່ຂຶ້ນມາເນາະ. ແລ້ວກະຕົວນີ້ລະເພິ່ນຈະໃສ່ໄມ້ໄປພຸ້ນເນາະ ແລ້ວກະເຮັດເປັນອັນໄມ້ດິວໃສ່ຫັ້ນນະ. ກະບໍ່ໄດ້ນ້ອຍເດ້ທຸກຄົນເອີຍ ໃຫຍ່ເດ້ເນາະ ແຕ່ບໍ່ສ່ຳຫ້ອງນ້ຳດອກ ໃຫຍ່ນະ ຄວາມໃຫຍ່ບໍ່ສ່ຳຫ້ອງນ້ຳເດີ. ຄືອ້າຍເພິ່ນມາຖ່າຍມື້ວານນີ້ແຫຼະ ກະດຶງແມັດໃສ່ໃຫ້ເພິ່ນເບິ່ງເນາະ. ທາງບ່າວຫຼີເພິ່ນກະມາຢາມໄດ້ມື້ວານນີ້ທຸກຄົນເນາະ. ກໍຂອບພະຄຸນເບິດທຸກຄົນເດີພີ່ນ້ອງເດີ ຂອບພະຄຸນຈາກໃຈອີ່ຫຼີນີ້ແຫຼະ. ບ່າວບາງດີໃຈຫຼາຍທີ່ວ່າ FC ນ້ອງສາຍຟ້າຕິດຕາມຊ່ອງຢູທູບບ່າວບາງເນາະ ໃຫ້ມີລາຍໄດ້ ໃຫ້ມີກຳລັງໃຈສູ້ຕໍ່ ພໍ່ແມ່ພີ່ນ້ອງເນາະ. ບັນຍາກາດຍາມເຊົ້າ ກຸກກຸກກຸກ ໄກ່ສາຍຟ້ານີ້ແມ່ນໄປໝົດແລ້ວບໍ່ນີ້ເນາະ. ມື້ນີ້ບໍ່ເຫັນບ່າວແກ້ວມາ ພໍ່ແມ່ພີ່ນ້ອງ ສົງໄສເພິ່ນຕິດທຸລະແລ້ວ ເພິ່ນກະຕິດທຸລະເພິ່ນແຫຼະເນາະ. ໄປ ດຽວເຮົາໄປກັນທຸກຄົນ. ຕື່ນແລ້ວບໍ່ເນາະ? ສາຍຟ້າ ສາຍຟ້າ ສາຍຟ້າເອີຍ ຕື່ນແລ້ວບໍ່? ປ້າ ໂຕຍັງໂຕຜ້າຫົ່ມຢູ່ ໜາວມີຈັກເດເນາະ. ມື້ຄືນນີ້ສົງໄສໜາວແລ້ວ ສາຍຟ້ານີ້. ນີ້ ພຸ້ນ ເພິ່ນນອນກັບແມວເພິ່ນ ເອົາແມວນອນເປັນໝູ່ບໍ່ນີ້ຫະ? ຫື ເອີຍ ເອົາແມວນອນເປັນໝູ່ແລ້ວບັດນີ້. ຫະ ໂອ້ ອີ່ມຊີ້ນດາດບໍ່? ໜັກກະໂຕຢູ່. ໂອ້ ເບິ່ງໄກ່ເຈົ້າມັນຢາກກິນອາຫານແລ້ວເດ້. ເອົາພຸ້ນລະເກີໄກ່ຫະ. ເອົາເຂົ້າ ຂົ້າບ່ອນໜຶ້ງ. ເອົາໄວ້ໜຶ້ງເປັນເດີເຂົ້າ ເອົາຫຳເປັນເດີເກີ. ໂອ້ ບັນຍາກາດຍາມເຊົ້າ ມາປຸກສາຍຟ້ານີ້ແຫຼະພີ່ນ້ອງເອີຍເນາະ. ໜຶ້ງເຂົ້າປະ? ຫຶ? ໜຶ້ງເຂົ້າປະ? ແລ້ວແລ້ວໃດ ອ້າຍໜຶ້ງແລ້ວເດ້. ມີແຕ່ຢາກໃຫ້ເຈົ້າເກີໄກ່ແລ້ວ ດຽວນີ້ເຮົາມາປຸກໃຫ້ເຈົ້າເກີໄກ່ແລ້ວ. ເອົາຫຳຕິເກີເນາະ ເອົາຫຳເກີກໍໄດ້. ເຂົ້າເອົາໄວ້ໜຶ້ງ ຢ້ານເຂົ້າໝົດເດ້. ໂອ້ຍ ລຸກ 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 ເອີຍ ລຸກ ລຸກພີ້ ພະເດ້ ເອົາແລ້ວບໍ່? ໂອ້ ເພິ່ນນອນ ໂອ້ ໃຫ້ ຫົວໜ້າ ຫົວໜ້າກ່ອນ. ໂອ້ ເພິ່ນນອນແຂນພະນຳເນາະ. ເບິ່ງນັ້ນ ຊົງຈະບໍ່ນັ້ນ? ແມ່ນບໍ່ນີ້? ຄືໄດ້ປ່ຽນຊົງ. ບໍ່ ບໍ່ແມ່ນຍ່ຽວໃຊ່ບໍ່? ບໍ່ ບໍ່ວ່າງ ບໍ່ວ່າງນຳມາ. ແມ່ນນະ. ຢ່າວ່າຊົງໃຜຊົງຂ້ອຍ ໃຜຍ່ຽວ ບໍ່ຈັກ. ບໍ່ວ່າງບໍ່ມາ. ແມ່ນບໍ່? ຈັກແລ້ວ ບໍ່ວ່າງກໍເຫັນຢູ່ໃນຖົງບໍ່ນ້ອງເນາະ. ຕົກໃຈເບິດ. ເອົານີ້ໄປໄວ້. ຊົງໂຕເຮົາອາບ ຊົງອັນນີ້ຕະດົນ. ຊົງອັນນີ້ເຮົາຊັກແລ້ວແລ້ວ. ເກັບໄວ້ ນີ້ ເກັບໄວ້ເດີ. ອຸ່ນເດ້ພໍ່ແມ່ພີ່ນ້ອງ. ມີແຕ່ຜ້າຫົ່ມໃຫຍ່ໆເນາະ. ຄັນເພິ່ນມີແບບຕູ້ຊັກຜ້ານີ້ເນາະ ບໍ່ມີຄຳວ່າໜາວເລີຍ. ແມ່ນ ໄປປັ່ນແລ້ວກໍເກັບໄວ້ທຸກຄົນ. ເກັບໄວ້ໃນຊ່ອງ ໃນຫັ້ນເດ້. ດິນຊັກ ດິນຊັກ. ຈະໄດ້ຜ້າຫົ່ມຈັ່ງນີ້ ເອົາເຂົ້າຫ້ອງຈະບໍ່ໄດ້ບໍ່? ປາດ ເຮັດເພິ່ນເລີຍອີກແລ້ວ ບັດນີ້ຕື່ນນອນມາແລ້ວ. ປຸກເພິ່ນມາເກີໄກ່ພີ່ນ້ອງ ນັບເບິ່ງແດ່ເດີໄກ່ຫັ້ນ. ຈັກໜ້ອຍໄກ່ເຊແລ້ວມີຮູເມີເດ້. ຈັກໜ້ອຍບໍ່ບັງມາ ເພິ່ນວ່າໄກ່ເຊວ່າຊັ້ນ. ມີເຮັດແນວນັ້ນດອກພໍ່ແມ່ພີ່ນ້ອງເອີຍ. ແຮ່ງຢາກໃຫ້ເພິ່ນໄດ້ໄກ່ຫຼາຍໆ. ຮູ້ສຶກວ່າເດືອນນີ້ໄກ່ເຈົ້າເອາະຫຼາຍເນາະ. ແມ່ນສາມແມ່ພຸ້ນນະ ສາຍຟ້າ. ສາມແມ່ ແມ່ ແມ່ ບັກດຳມັນຢືນເຝົ້າໄກ່ບໍ່ນີ້ ຫຼືຢືນແນວໃດ? ບັກດຳອອກເລັວ ມາ ຊິບີບນຳ ມາ ມາເກີນຳແດ່. ເອົາເຂົ້າແຮງເກີໄກ່ພໍ່ແມ່ພີ່ນ້ອງ. ຄັນເກີນຳກັນແລ້ວເປັນແນວໃດ? ມັນ ບັກດຳເອີ ຢ່າດື້ເດີບັກດຳເດີ ສາຍຟ້າຕີຫົວມຶງເດ້. ສາຍຟ້າຕີອີ່ຫຼີເດ້. ກຸກໆ ເພາະວ່າອັນຂີ້ດິນແຖວນີ້ມັນບໍ່ມີດອກ ອັນໂຕທີ່ວ່າມັນແຕກຄືແບບມັນເປັນຮູນະທຸກຄົນເນາະ ເພາະວ່າມັນເປັນດິນທີ່ອັນຂຸມນ້ອຍໆຢູ່ ແຕ່ວ່າຂຸມໄກ່ທີ່ມັນມາຊະຫັ້ນແຫຼະ. ແຕ່ເພິ່ນເກີເຂົ້າກັນນີ້ແຫຼະ ຫວ່ານໆໄປແຖວນີ້. ເອົາ ໄລ່ກັນເລີຍ. ເອົາ ໂອ້ ໄປຜູມັນຫົວນີ້ແຫຼະ. ເກີເຂົ້າໄປນຳ ແນມເບິ່ງອັນກະຕູບນ້ອຍໄປນຳເນາະ. ເຮືອນຄົວສວຍງາມ. ມື້ນີ້ຊິໄດ້ພາກັນກໍ່ໄດ໋ນ້ອງສາຍຟ້າ. ນ້ອງສາຍຟ້າພ້ອມລຸຍແລ້ວບໍ່? ຊິໄດ້ເຮີອັນ ໄດ້ໄກ່ແມ່ໜຶ່ງຫັ້ນເນາະ. ໂຕນັ້ນອອກໃໝ່ມີຈັກເນາະ? ໂດຍ ອອກໃໝ່ມື້ນະເດ້. ພໍດີໝົດເລີຍບໍ່ ຫຼືວ່າຍັງຢູ່? ໝົດເລີຍ. ມີສາມແມ່ໂຕນີ້ແຫຼະ ການະໝົດເລີຍ. ເລືອດຄອນເບິດເລີຍ. ຈົ່ງໄວ້ປີນີ້ແຮ່ງແຜ່ພາຍາຍໃຫຍ່ໝົດໄກ່ເຈົ້າເນາະ. ບໍ່ດົນນະ ບໍ່ຮອດເດືອນກໍໃຫຍ່ແລ້ວ. ມື້ນີ້ຊິໃຫ້ສາຍຟ້າຍູ້ດິນແດ່ຊ່ອຍພໍ່ແມ່ພີ່ນ້ອງເອີຍ. ຍູ້ດິນ. ເອົ້າ ຊຸມອ້າຍຊິໄດ້ກໍ່ເດ້. ລົງນອງໄດ້. ລົງໄດ້ບໍ່ມື້ນີ້? ລົງໄດ້ ໄດ້. ກໍ່ໃຫ້ແລ້ວແຕ່ເຊົ້າ ແລ້ວວ່າຊິກັບເມືອອີກທຸກຄົນເດີ. ຕົ້ມໝີ່ບໍ່? ຕົ້ມໝີ່ບໍ່? ຕົ້ມຕອນເຊົ້ານີ້ ຕົ້ມໃສ່ຜັກບໍ່? ໄດ້ ຈັ່ງໃດກໍໄດ້ ບໍ່ຍາກດອກ. ຕົ້ມແລ້ວເຮັດວຽກເລີຍ ກິນແລ້ວ. ເຈົ້າກໍຕົ້ມຖ້າເດີ ຕົ້ມໝີ່ໃສ່ໄຂ່ເນາະ ໃສ່ຜັກພ້ອມ ຜັກມື້ວານນີ້ເດ້. ດຽວໄປທາງພຸ້ນກ່ອນ. ເຍາະກັນນີ້ແຫຼະ. ມັນມັກເຍາະກັນແບບນີ້ບໍ່? ວານນີ້ເພິ່ນເຕັ້ນກະດີດກະດ້ອງ ຄິດວ່າເພິ່ນຊິຄາບກັນຊະແລ້ວ. ເອົາ ໝຸນ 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 ເອົາ ມັນໄມ່ ຄັນມີຄົນຈັບມັນແຫຼະ. ຄັນໃຫ້ເຫັນ ຄັນເຫັນໜ້າແລ້ວຊິຫວງໂລດ. ໜ້ອຍໜຶ່ງກໍບໍ່ໃຫ້ຈັບ. ຈັບນີ້ໄມ່ໄດ້ເລີຍ. ໂອ້ຍ ມັນຊິໂດດ ມັນແລ່ນເລີຍ ມັນຊິໂດດໃສ່ແມວດອກ. ມັນຈະເຍາະກັນເນາະ. ເອົາ ທຸກຄົນ ສ່ຳນີ້ແຫຼະ. ສຸກແລ້ວບໍ່ເຂົ້າ? ເຮົາເບິ່ງ ໄປເບິ່ງດູພຸ້ນ ໄປເບິ່ງເຂົ້ານ້ຳຊຳປາເບິ່ງດູ. ໜຶ້ງຕັ້ງແຕ່ 4 ໂມງພຸ້ນເດ້ຫະ. ຮະ? ໃສ່ໜ້າກ່ອນບໍ່? ເບິ່ງຊະ ຄັນຊັ້ນຊິກວດເຊັກເບິ່ງນີ້. ຫຶ? ເຊັກເບິ່ງໃຫ້ແດ່ຕິ ມັນສຸກບໍ່ ຫຼືວ່າຈັ່ງໃດ? ຫຼືວ່າຍັງແຕ່ແຂນມັນນີ້ບໍ່? ແຖວແຂນມັນເດ້ຊະ. ຍັງແຂນມັນເດ້. ອໍ ເອົາໄວ້ເນາະ. ນີ້ບໍ່ຕ້ອງຍາກ ເຄື່ອງແຂນມັນນະ ຊິກລົງໂລດ. ຊິກລົງບໍ່? ປ້າເຂົ້າ. ຫຼາຍຄົນເດ້ ບ່າວບີ ບ່າວຫຍັງມາເດ້. ເຈົ້າມາ ເຂົາເຈົ້າມາປະມື້ວານນີ້. ສອງຖ້ວຍ ກິນຮອດແລງແລ້ວ. ອ່ະ ດຽວຊິຂຸດອັນບ່ອນຜັກບົ້ງເພິ່ນກ່ອນ ເອົາໜ້ອຍໜຶ່ງເນາະ. ເອົາໄປບໍ່ເຮີ້ຍ? ເອົານີ້ໄປກິນແຕ່ບາດ ນ້ອງໆນະ. ບໍ່ ຕຳຫຍັງກໍບໍ່ຮູ້. ມັນນະ ຂຸດຊ່ອຍເຈົ້າ. ຫຼືວ່າເຮົາເອົານ້ຳມາຫົດມັນບໍ່? ນີ້ໆ ເອົານີ້ ເຮົາອີກຄັ້ງຕົກເຢັນເລີຍ ຕົກເຂົາເລີຍ. ຕົກເຂົາເລີຍ. ໂອ້ຍ ຂີ້ຄ້ານຕັດເລັບ ມັນເຈັບ ຕັດເລັບນະ. ໂອ້ຍ ພ້ອມສອງອັນໂລດ. ປ້ອນເທື່ອລະສາມ ເທື່ອລະສອງກໍໄດ້. ປ້ອນອັນດຽວມັນກໍຢ້ານຜີໄດ໋. ນີ້ ສອງ ສອງ ເຈົ້າ. ນີ້ ນີ້. ຕັ້ງນ້ຳເດີ. ຫົດທຸກມື້ເດີ. ນີ້ໆ ໄປຫົດສີໄຄນະ ຕະໄຄນີ້. ຮຽບຮ້ອຍເນາະ. ເອົ້າ ຄລິບເຮົາກໍຊິຈົບໄວ້ພຽງສ່ຳນີ້ ດຽວມາຕໍ່ EP ຕໍ່ໄປ ຈະໄດ້ລຸຍງານເນາະ ສາຍຟ້າເນາະ. ໂອເຄ ເອົ້າ ຢູ່ດີມີແຮງທຸກຄົນທຸກທ່ານເນາະ ມື້ໃໝ່ ວັນໃໝ່ ເດືອນໃໝ່ ຂໍໃຫ້ມີຄວາມສຸກທຸກຄົນທຸກທ່ານເນາະ. ບ່າວບາງຂອບພະຄຸນ FC ພໍ່ແມ່ພີ່ນ້ອງທີ່ຮັບຊົມ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງເອີຍ. ໄປ ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເດີ. ລໍຕິດຕາມ ແລະ ເປັນກຳລັງໃຈໃຫ້ຊ່ອງຢູທູບບ່າວບາງອີກແດ່ເດີພີ່ນ້ອງເດີ. ສະບາຍດີ ຝາກກົດຕິດຕາມໃຫ້ບ່າວບາງ ໃຫ້ມີຍອດວິວປັງໆເນາະ ສາຍຟ້າເນາະ. ໂດຍ ຂອບໃຈ FC ນ້ອງສາຍຟ້າ ທີ່ໃຫ້ກຳລັງໃຈຕະຫຼອດ ນ້ອງສາຍຟ້າ FC ເຈົ້າ ສຸດຍອດຫຼາຍເນາະ. ເອົາ ຂອບຄຸນຄັບ. ສະບາຍດີ.